ສະບາຍດີທຸກຄົນ ພົບເຈີກັບສາວລາວຊ່ວງແລງໆເນາະ. ຕອນນີ້ກະເວລາ 5 ໂມງແລງເນາະ 5 ໂມງ 53 ນາທີ ຈະ 6 ໂມງແລ້ວເດີທຸກຄົນ. ຕາເວັນບໍ່ທັນໄດ້ຕົກດິນເທື່ອເນາະ. ຕອນນີ້ສາວລາວກັບບ່າວກຸ້ງກະຕັກເຂົ້າຢູ່ສາງເຂົ້າວົງນຸລັກ ອຸ້ມຈານເນາະ ຢູ່ທີ່ອຸດອນທານີນີ້ແຫຼະທຸກຄົນ. ມື້ນີ້ສາວລາວຈະພາທຸກຄົນໄປນອນເນາະ ໄປນອນຢາມພໍ່ແມ່ພີ່ນ້ອງທາງມະຫາສາລະຄາມເດີມື້ນີ້ເນາະ. ຈະພາພຸ້ນນະ ນ້ອງຟ້າໃສເນາະ ນ້ອງຟ້າໃສໄປນອນຢາມພີ່ນ້ອງຢູ່ມະຫາສາລະຄາມ. ຕອນນີ້ກໍພາກັນອາບນ້ຳອາບຫຍັງແລ້ວລຽບຮ້ອຍເນາະ ກຳລັງຈະເດີນທາງໄປຫາ ນອນຖ້າລົງມື້ອື່ນເນາະ. ເປັນຈັ່ງໃດເນາະບາດນີ້ ມື້ອື່ນ ຄາດວ່າມື້ອື່ນຊິມີງານໄປຕໍ່ບໍ່ ຫຼືຈັ່ງໃດເນາະ. ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ຄືທີ່ແນ່ໆ ຕອນນີ້ສາວລາວກັບບ່າວກຸ້ງກໍຕັກເຂົ້າແລ້ວລຽບຮ້ອຍແລ້ວແຫຼະ ຄຸມຜ້າໃບເນາະ ຄຸມຜ້າໃບແລ້ວກະຊິຖ້າເຕີມນ້ຳມັນ ເຕີມນ້ຳມັນເຕັມຖັງແລ້ວຈັ່ງຄ່ອຍເດີນທາງໄປເນາະ. ດຽວສາວລາວກັບກ້ອງໃຫ້ເບິ່ງພາບບັນຍາກາດ. ຕອນນີ້ເຂົາເຈົ້າກະກຳລັງຕັກເຂົ້າຂຶ້ນອີກພວງໜຶ່ງນັ້ນເນາະ. ດຽວກັບກ້ອງໃຫ້ເບິ່ງເດີ. ທຸກຄົນ ກຳລັງຕັກເຂົ້າໃສ່ນ້ອງຂຽວ ຂຽວຄັນເກົ່າເນາະ. ບໍ່ແນ່ໃຈວ່າເພິ່ນຊິໄປທາງໃດ ເພິ່ນຊິໄປນຳກັນບໍ່ ຫຼືວ່າເພິ່ນຊິຂາຍແຄ່ຢູ່ອຸດອນເນາະ. ຕອນນີ້ກຳລັງຕັກຂຶ້ນນະ ກ່ອນນະ ໄປກ່ອນເລີຍ ໄປກ່ອນເລີຍ. ດຽວມື້ອື່ນຕາມໄປ ຊິເອົາລົດໄປເຕີມນ້ຳມັນເນາະທຸກຄົນ. ເຕີມຢູ່ສາງນີ້ແຫຼະ ບໍ່ໄດ້ເຕີມທາງອື່ນເລີຍ. ບໍ່ໄດ້ເຊື່ອທີ່ ປຕທ ແຈກນະ. ເອົາ ໄປ ໄປ. ໂອ້ໂຫ ຂຶ້ນເຄຍຢ່າງດີ ຈັດລະບຽບ ຈັດແຕ່ງເປັນລະບຽບລຽບຮ້ອຍ. ເອົານີ້ ຖ້າຈອດຢູ່ນີ້ລະ ຈອດຖ້າ ບໍ່ແມ່ນຖ້າຈອດ ຈອດຖ້າຢູ່ນີ້ລະ. ນີ້ຕົ້ນດອກແຄທຸກຄົນ ດອກແຄອ່າວ ເພິ່ນວ່າເປັນດອກດຸດຸ ດອກດົກພ້ອມເນາະ. ມື້ເຊົ້ານີ້ຈົນວ່າຂາວອາກລາກເຕັມພື້ນເບິ່ງ. ສາວລາວເກັບໄປແລ້ວອັນເຄິ່ງໜຶ່ງເນາະ ຍັງຊຸມນີ້ ເບິ່ງຫ່ຽວຕົກເບິດ ຫ່ຽວເໝິດ ຮ້ອນຍາມມື້ແລງ. ສາວລາວຄິດວ່າຊິໄດ້ເຂົ້າບ້ານ ບາດນີ້ບໍ່ໄດ້ເຂົ້າ ກະໃສ່ຖົງຢາງເອົາໄວ້ໜ້າລົດແຫຼະ. ບາດເມື່ອມື້ອື່ນຈັ່ງໄປລວກກິນກັບແຈ່ວກັບປົ່ນເນາະ. ເບິ່ງ ຕົ້ນດຽວໜຶ່ງກິນໝົດປີ ກິນຈົນອີ່ມພຸ້ນແລ້ວ ຈົນເປີດ ຈົນເບື່ອພຸ້ນແລ້ວ. ດຽວສາວລາວຂໍຕົວໄປນັ່ງຖ້າເທິງລົດກ່ອນເນາະ. ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງໄປນຳກັນເດີ ຕິດຕາມຮັບຊົມໄປນຳກັນ. 30 ລິດ 30 ຫຍັງ ເຕີມນ້ຳມັນແລ້ວລຽບຮ້ອຍທຸກຄົນເນາະ. 60 ກຳລັງເຮັດອີ່ຫຍັງ? ຮະ? ໄລ່ເລດ ໄລ່ເລດ. ດຽວນີ້ແລ່ນເລດເດ້ດຽວນີ້. ໂອ້ຍ ຮ້ອນ ຄັກແນ່ ຂຶ້ນຈັ່ງຊີ້ວະ. ຂະໜາດ 6 ໂມງແລ້ວນີ້ ຕາເວັນບໍ່ທັນໄດ້ຕົກດິນ. ຮະ? 30 ລິດບໍ່ໄດ້ ມັນຕ້ອງ 60. ໂອ້ຍ ເຮັດເອງ ເຮັດເອງງົງເອງ. 60 ກິໂລແລ່ນໄປໝ່ອງໃດ ຫານ 30. ໄດ້ 2.0 ເດ. ເອົາ ຄືຊິໄດ້ໜ້ອຍແທ້ ແລ່ນເລດຈັ່ງໃດໄດ້ 2.0. ໂອ້ ບໍ່ໄຫວ ບໍ່ໄຫວ. ເຕັມແນ່ ບໍ່ເຕັມແນ່ເນາະ. ສະຕາດເຄື່ອງນອນອີກວ່ານີ້ ໄປນຳສະຕາດເຄື່ອງນອນຫັ້ນແຫຼະພີ່ນ້ອງ ເພາະວ່າມື້ນີ້ໄປຂາຍຢູ່ອຸດອນນີ້ແຫຼະ ໄປນອນເວັນເນາະ ເຂົາເຈົ້າ ກໍເລີຍສະຕາດເຄື່ອງນອນເປັນຊົ່ວໂມງພຸ້ນແຫຼະເນາະ ຈັ່ງໄດ້ມາຕັກຄືເກົ່າ ໄປສາລະຄາມ. ຊິໄປຫາກິນເຂົ້າຢູ່ໃສນໍ? ເບິ່ງສະຖານະການ ມັນພໍມີໝ່ອງລ້ຽງທ້ອງກໍລ້ຽງທ້ອງ ເອົາຕົວລອດເປັນຍອດດີ. ທຸກຄົນ ດຽວໄດ້ອອກຈາກສາງຍາມໃດ ເວລາໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງ ເພາະວ່າສະຖານະການຕອນນີ້ຍັງບໍ່ແນ່ນອນ ແລ້ວກໍບໍ່ແນ່ຊັດ ຍັງບໍ່ຮູ້ວ່າຊິໄດ້ອອກຍາມໃດນະ. ດຽວ ຫາຊອຍຈຸກ່ອນນີ້ ຊິກິນເຂົ້ານຳເຖົ້າແກ່ຈັກມື້ໜຶ່ງ ໃຫ້ເຖົ້າແກ່ລ້ຽງກ່ອນນາມື້ນີ້ເນາະ ອາຫານແລງນີ້ ປະຢັດລົງອີກຄາບໜຶ່ງ. ເພາະວ່າຕາມສັ່ງຕອນນີ້ກໍແພງ ແພງ ຂຶ້ນລາຄາແລ້ວ 70 ເນາະ ເນາະ ທຳມະດາ 60 ພິເສດ 70 ນ້ຳມັນກໍຂຶ້ນ ຫຍັງກໍຂຶ້ນເບິດ ຄ່າແຮງກໍບໍ່ຂຶ້ນເດ້ ຄ່າແຮງບໍ່ຂຶ້ນ ຂໍຂຶ້ນແດ່ນະ ດຽວຈັກຮ້ອຍ ຂຶ້ນຈັກຮ້ອຍ 200 ຍັງໄຄນີ້ ເອົາໄປ ໄປຫາບ່ອນຈອດຖ້າກິນເຂົ້າກິນຫຍັງກ່ອນ ຈັ່ງຄ່ອຍອອກໄປກໍໄດ້ ຄັນ ຢ່າງຍົກເວັ້ນຄ່າແຮງ. ທຸກຄົນ ຕອນນີ້ສາວລາວກັບບ່າວກຸ້ງກະເດີນທາງມາຮອດກຸມພະວາປີແລ້ວເນາະທຸກຄົນ ອອກເດີນທາງຈາກສາງມາຕັ້ງແຕ່ເວລາ 3 ທຸ່ມເຄິ່ງເນາະ ຕອນນີ້ກະເວລາ 4 ທຸ່ມ 19 ນາທີເນາະ ເພາະວ່າຢູ່ກິນເຂົ້າຢູ່ຫຼິ້ນນຳເຂົາເຈົ້າເນາະ ເພາະວ່າມື້ນີ້ເປັນບຸນບັ້ງໄຟເນາະ ງານບຸນບັ້ງໄຟຢູ່ ໂອ້ຍ ງານບຸນບັ້ງໄຟອຳເພີໜອງຫານເນາະທຸກຄົນ ກໍເລີຍໄດ້ຊີ້ນງົວ ຊີ້ນງົວມາເຮັດລາບເຮັດກ້ອຍກິນ ຊອຍຈຸກິນ ເຮັດຕົ້ມເຮັດຫຍັງກິນຫຼາຍຢ່າງແຫຼະ ກິນຊຸມແຊວກັນເນາະ ແລ້ວກະຊົ່ວຊິໄດ້ອອກມາເນາະ ກະປະມານ 3 ທຸ່ມເຄິ່ງ ຕອນນີ້ກະ 4 ທຸ່ມຊິເຄິ່ງລະ ຊົ່ວຊິຮອດພີ່ນ້ອງເອີຍ ເບິ່ງທາງຊິໄປດູ ມະຫາສາລະຄາມພຸ້ນນະເນາະ. ຕອນນີ້ບ່າວກຸ້ງກະກຳລັງລົງໄປກິນກ໋ວຍຕຽວສາຍສີ່ຢູ່ນັ້ນລະທຸກຄົນເນາະ. ສາວລາວບໍ່ກິນດອກ ເພາະວ່າສາວລາວກິນຫຼາຍບໍ່ໄດ້ ສາວລາວກິນເຂົ້າໄດ້ບໍ່ຫຼາຍ ເພາະວ່າເປັນກົດໄຫຼຍ້ອນເນາະ ກິນແລ້ວກະເປັນກົດໄຫຼຍ້ອນແມ ແສບ ແສບກະເພາະ ແສບລຸຄໍ ແບບເວລາເຮົາເອື້ອມເຮົາຫຍັງນີ້ ມັນກະຊິແບບເຫຼືອປ່ຽວ ແບບຄືຄົນໄທວ່ານະ. ຫັ້ນແຫຼະ ກິນບໍ່ໄດ້ເລີຍ ດຽວນີ້ກະເປັນຄືກັນ ແສບຄໍລົງໄປຫາກະເພາະຫາຫຍັງຈັ່ງຊີ້ ຢູ່ຍາກອີ່ຫຼີ ນອນກະຍາກ. ທຸກຄົນ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ ວ່າຈະໄປຮອດໂຮງສີຈັກໂມງເນາະ ຈັກຮອດຈັກທຸ່ມ ຊິຮອດຕີໃດ ດຽວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງຢູ່ທີ່ໂຮງສີພຸ້ນລະ ເພາະວ່າຈະຖ່າຍໄປນຳຖະໜົນຫົນທາງກະບໍ່ເຫັນຫຍັງ ເພາະວ່າມັນມືດເນາະ. ເມື່ອກີ້ນີ້ຂີ່ເຂົ້າມາ ຊົ່ວຊິມາຮອດນີ້ກະເຫັນລົດປະມານລົດຫົກລໍ້ນີ້ແຫຼະທຸກຄົນ ພິກຄວ່ຳຢູ່ຫັ້ນເນາະ ເປັນເກີດອຸບັດຕິເຫດເນາະ ເກືອບເບກບໍ່ທັນໂທ້. ເວົ້າຫຼາຍລະ ເປັນຈັ່ງໃດ ດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງຢູ່ທີ່ໂຮງສີເທື່ອດຽວເລີຍເນາະ. ທຸກຄົນ ຕອນນີ້ກະເດີນທາງມາຮອດແຍກຍາງຕະຫຼາດເນາະ ມາຮອດຍາງຕະຫຼາດແລ້ວແຫຼະ ໃນເວລາ 6 ໂມງ 8 ນາທີເນາະ ແວະຊື້ແນວກິນ ນັ້ນ ຫາແນວກິນຂ້າງທາງຄືເກົ່າ. ມາ ມາທຸກຄົນ ແວະຊື້ແນວກິນໄປກິນອຸ່ນທ້ອງ ບໍ່ຊື້ຫຼາຍດອກ ໄວ້ປັ່ນກິນ ເພາະວ່າໄດ້ລົງໄວຢູ່ເນາະ. ໄປທຸກຄົນ ໂອ້ຍ ກ່ອນ ໄປ ຊົ່ວຊິມາຮອດນີ້ ນອນອີຫຼັກອີເຫຼືອນຳທາງ. ໂອ້ຍ ຂ້າຫົວລາກນີ້ແຫຼະມາຂັດ ແໝ ຫ້ອຍຜູ້ໃດເນາະນີ້ເນາະ ເນາະ ຂຶ້ນເກາະກາງເລີຍຫວາ. ຕົ້ນໄມ້ຂາດສອງຕົ້ນ ຕົ້ນນີ້ ຄືຫ້ອຍລົດພ່ວງ ຫ້ອຍລົດອີ່ຫຍັງນີ້ ພວກຕູ້ທຶບ ຕູ້ບາດທຶບອີ່ຫຍັງນີ້ ບໍ່ແມ່ນລັກສະນະລົດກະບະດອກ ເປັນຈັ່ງຊີ້. ໂອ້ຍ ມັນໃຫຍ່ ເນາະ ເອີ ລົດກະບະບໍ່ໃຫຍ່ປານນັ້ນດອກ. ເອົາ ທຸກຄົນ ຕອນນີ້ກະເດີນທາງມາຮອດໂຮງສີແລ້ວເນາະ ໃນເວລາ 6 ໂມງ 46 ນາທີ. ອີຂຽວມາຮອດກ່ອນອີແຫຼວະ. ຂຽວເອີຍ ມາຮອດຈັກທຸ່ມມື້ຄືນນີ້. ຂຽວມາຮອດກ່ອນອີແຫຼ ອີຟ້າໃສ ອີແຫຼມາຮອດຢູ່. ປາດ ເອົາ ເພິ່ນຄືເປີດໄວ້ ປົກກະຕິຊິມີຍາມຢູ່ຫັ້ນ ເປີດໃຫ້ເຮົາ. ໂອ້ ຄົນງານເພິ່ນບໍ່ທັນມາຊ້ຳ ເຮົາມາກ່ອນ. ມີໝາກອັນນັ້ນເດ້ອ້າຍ ຢູ່ນີ້ນະ. ໝາກຫຍັງ? ໝາກອັນແລ່ໆ ເຮົາກິນແລ້ວປາກເຮົາແລ່ໆນະ. ໝາກຫວ້າ. ເອີໆ ໝາກຫວ້າ ຫັ້ນລະ. ອູ້ ນົກເຂົາແມ ມຶງແມ ປາດໂທ້ ໄດ້ຈຸ່ມນີ້ນາໄປລາບ. ເບິ່ງ ໂອ້ ນົກເຂົາໄຟ ນີ້ເນາະ ແດງຄຶ່ງ. ກົດແຕໃສ່ມັນດູ. ໂອ້ ຄົນອື່ນເດ້ ນັ້ນໆໆ ໄປແມ ໄປແມ. ສຸຄິດຫຍັງ ສຸກິນຫຍັງ ໄຟຊັອດຕົກ. ເຂົາຜູ້ໃດເຮັດເຮຍຢູ່ນັ້ນແຫຼະ ພາກັນຈຸ່ມກິນ. ເຂົາມັນແກບ. ເອົາ ເພິ່ນຊິເຮັດອີ່ຫຍັງ ເອົາຫີນລົງອີກ. ເອົາໄວ້ລະຂາຍ. ໂອ້ ຫີນຄຸກ. ເອີ ເອົາ ທຸກຄົນ ຕອນນີ້ກະມາຮອດໂຮງສີແລ້ວເນາະ. ດຽວບ່າວກຸ້ງຫາບ່ອນຈອດກ່ອນ ພາກັນເກັບຜ້າໃບ. ຈອດໃກ້ໆ ก๊ອກນ້ຳນີ້ແຫຼະ. ໃສ? ນີ້ເດ້. ເອົາ ບໍ່ໄດ້ລ້າງໜ້າລ້າງຕາເດ້. ກັບຜ້າໃບກ່ອນ. ກອກນ້ຳ. ອັນນີ້ກໍຫ້ອງຄົນງານເຂົາເຈົ້າ ເນາະ ຫ້ອງແຖວ. ມີແຕ່ພະມ້ານະຢູ່ທີ່ນີ້ນະ. ແມ່ນ ເວົ້າກໍບໍ່ຄ່ອຍຮູ້ເລື່ອງ. ດີລະ ດີກວ່າຂະເໝນ. ເວົ້າໄປ. ທຸກຄົນ ຕອນນີ້ກະເວລາ 3 ໂມງ 42 ນາທີເນາະ ເຂົາເຈົ້າກະເອົາບິນມາໃຫ້ແລ້ວທຸກຄົນ ໃຫ້ໄປລົງເຂົ້າເນາະທຸກຄົນ ຜ່ານແລ້ວຮຽບຮ້ອຍນະ ຜ່ານນຳກັນ ເພິ່ນເອົາມາໃຫ້ພ້ອມກັນເລີຍ ເພາະວ່າມີກັນແຄ່ສອງຄັນ. ເອີຍ ງານເຂົ້າແລ້ວ. ທຸກຄົນ ເຂົ້າບໍ່ຜ່ານພີ່ນ້ອງເອີຍ ເຮັດຈັ່ງໃດເນາະບາດນີ້ ບໍ່ຜ່ານທັງສອງພວງເລີຍເນາະ ວ່າແມ່ນຊິໄດ້ໄປລົງ ທີ່ແທ້ແລ້ວເຂົ້າບໍ່ຜ່ານ ໄດ້ຕີກັບ ບາດນີ້ເຮັດຈັ່ງໃດເນາະ ຄືຈັ່ງບໍ່ໝານແທ້ເນາະ ປາດ ມາສາລະຄາມຕີກັບອຸດອນທານີ ຄິດເບິ່ງເອົາ. ຄຸມຜ້າໃບແລ້ວຮຽບຮ້ອຍພີ່ນ້ອງ ຕອນນີ້ກະເວລາ 3 ໂມງ 55 ນາທີເນາະ ໄປ ຊິເຮັດຈັ່ງໃດດີບາດນີ້ ເມືອ ເອີ ຄົນບໍ່ໝານ ວ່າແມ່ນມີຄັນໃດຄັນໜຶ່ງທີ່ບໍ່ຜ່ານ ບໍ່ຜ່ານກໍບໍ່ຜ່ານນຳກັນທັງສອງຄັນ. ໂອ້ຍ ເຮັດຈັ່ງໃດເຮົາບາດນີ້ ໄປທາງໃດ? ລໍຄຳສັ່ງ ຖ້າຄຳສັ່ງຕິ? ໄດ້ຢູ່. ຖ້າຕັ້ງດົນວ່າແມ່ນຊິໄດ້ໄປລົງ. ເອົາ ທຸກຄົນ ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງເດີ ເປັນຈັ່ງໃດ ເພາະວ່າຈັ່ງໃດກະບໍ່ໄດ້ລົງແລ້ວແຫຼະ 100% ແຕ່ວ່າຊິໄດ້ໄປທາງໃດຕໍ່ ດຽວຄ່ອຍວ່າກັນອີກຮອບໜຶ່ງ ຖ້າຄຳສັ່ງເຖົ້າແກ່ໂທມາສັ່ງເນາະ. ກັບບ້ານຕາມລະບຽບ. ໂອ້ຍເນາະ ມາຕັ້ງໄກຄືບໍ່ໝານແທ້ເນາະ ຈັ່ງໃດເນາະບາດນີ້. ເອົາ ໜັກໄປໜັກກັບ ໜັກໜ່ວງແທ້. ໃດກໍໄດ້ໄປນຳດາກັນ ຂີ່ນຳກົ້ນກັນ ອ້ອມລ້ອມລ້ອມເມືອຄືເກົ່າ. ອຸດສ່າມານອນຖ້າລົງເດ້ນີ້ ນອນຖ້າຈົນຕາບວມເບິດ ຕາຕູບຕາໂປເບິດ ບໍ່ໄດ້ລົງຊ້ຳ. ຕຸ່ມບໍ່ໝານເອີຍ ອີຂຽວນຳໜ້າ ອີຟ້າໃສນຳຫຼັງ. ຊຸມບໍ່ໝານ ໄປ ໄປ. ທຸກຄົນ ຕອນນີ້ກະເດີນທາງມາຮອດຕະຫຼາດປ່າ ຕະຫຼາດປ່າຫ້ວຍເມັກແມ່ນບໍ່ອ້າຍນີ້? ພຸ້ນນະ ຢູ່ພູ. ປະ ປາດ ລົດຄືຫຼາຍແທ້ ຊິໄປຫາເບິ່ງເຖົາ ເບິ່ງອີ່ຫຍັງ ເບິ່ງແນວກິນເນາະ ໄປເຮັດກິນ. ຕອນນີ້ເວລາ 11 ໂມງ 11 ໂມງຕົງເລີຍ. 5 ໂມງພໍດີຈະທ່ຽງແລ້ວ 5 ໂມງພໍດີຈະທ່ຽງ. ເອົ້າ ຈອດຢູ່ນີ້ບໍ່ໄດ້ບໍ່ຊັ້ນ? ຂາຍ່າງແລ້ວ. ໂອ້ຍ ຍ່າງໂລດ. ເບິ່ງເຫັດ ປາດ ເຫັດເຜາະຄືຫຼາຍແທ້ວະ. ໄປໆ ໄປກໍຍ່າງນີ້ລະ. ລົງມາປຶບກະຫອມເຫັດປັບເລີຍວະ. ປາດ ເບິ່ງເຫັດດູສະອອນ ຈັກເຫັດເຜາະເຫັດໄຂ່ ຫອມເຫັດໄຂ່ນີ້ເອງ. ປາດໂຖ ໂລລະ 500 ພຸ້ນເດີ ເຫັດເຜາະພຸ້ນນະ ເຫັດໄຂ່. ປາດໂຖ ເພິ່ນເອົາມາແຕ່ໃສຄືຫຼາຍແທ້? ເພິ່ນປູກເອົາບໍ່? ນີ້ເຫັດອີ່ຫຍັງ? ເຫັດນ້ຳໝາກ. ປາດ ເຜາະຫົວໂລນ ເຫັດເຜາະບວດໃໝ່ໆ ຈັ່ງຫົວໂລນ. ປາດ ນົກອີ່ຫຍັງຄະນີ້? ຖົງເທົ່າໃດຄະ? ຖົງລະ 100 ເອົາຢູ່ບໍ່? ເອົາຖົງໜຶ່ງເນາະ. ເລືອກເບິ່ງໂຕໃດ? ໂຕນີ້ລະ ໄປປີ້ງ. ໂອນຈ່າຍຈ້າ. ເຫັດປ່ານີ້ແໝ່ ອອກຄັກອອກແນ່ ຜູ້ໃດມາກໍໄດ້ເບິດຊຸຄົນ ແລ້ວແຕ່ຊິ ຜູ້ໃດຊິເອົາຫຼາຍເອົາໜ້ອຍພຸ້ນນະ ເລືອກເອົາເດີ ເຫັດໄຂ່ ເຫັດ ມີຊຸຢ່າງ. ໃສ່ກອກກ່ອນ ໃສ່ກອກຕິ ແກງໄປສຸກແລ້ວຄັບຜົມ. ເອົາ ເອົາ ເອົາຢູ່ບໍ່? ເອົາ ເອົາເລີຍ ຄົນລະໄມ້ເນາະ. ບໍ່ໄດ້ເຖົ້າຊ້ຳ ໄດ້ນົກກະທາສາມໂຕຮ້ອຍ ໄດ້ໄສ້ກອກ. ປາດ ຜູ້ໃດກໍໄດ້ເຫັດຫຼາຍ ມາໂຄກນີ້ຜູ້ໃດກໍຫອບຂຶ້ນລົດ ເຫັດແຕ່ມັນອອກຫຼາຍຄັກຫຼາຍແນ່. ໂອ້ຍ ໄປ ບໍ່ໄດ້ແນວໜຶ່ງກໍໄດ້ແນວໜຶ່ງເລີຍ ເຮົາກໍໄດ້ ໄດ້ນົກໄດ້ອີ່ຫຍັງ. ແມ່ນຍາມເຖົ້າເນາະ ຍາມນ້ຳຂຸ່ນເນາະ. ເປັນບ້າເນາະ ຢາກກິນເຖົ້າອັນນີ້ແມ່. ປາໄຫຼກໍບໍ່ເຫັນເນາະ ອ້າຍເຫັນບໍ່? ບໍ່ມີນະ. ປາດ ເບິ່ງຄົນ ແມ່ນຫຼາຍຄັກ ແຕ່ວ່າເຫັດຫຼາຍກວ່າຄົນເດ້ ໂຄກນີ້. ວ່າຊິຍ່າງຕຳກັນ ແຕ່ວ່າບໍ່ຄ່ອຍມີຜູ້ຊື້ດອກ. ໂອ້ ບາງຄົນກໍຊື້ຫຼາຍເດີ ເບິ່ງເອື້ອຍອັນນັ້ນຫອບຂຶ້ນລົດຕັ້ງວ່າຫຼາຍ ຈັກເຫັດພໍປະມານ 3 ໂລນີ້ລະ ລາວຊື້ 3-4 ໂລນີ້ລະ ກັບເຫັດໄຂ່ ມີແຕ່ດອກໃຫຍ່ໆ ຕຸ່ມໆ ຕາສະອອນ. ແນວໃດ? ອັນນີ້ໄດ້ໂຄກຂວດແກ້ວ ໂອ້ ໄດ້ໂຄກຂວດແກ້ວ ໄດ້ອີ່ຫຍັງອີກນີ້ ອ້າຍ ເຂົາເອີ້ນອີ່ຫຍັງ? ໄສ້ກອກ ໄສ້ກອກ ໄສ້ກອກອີ່ຫຍັງ? ໄສ້ກອກອີສານ. ໄປ ຄົນອີສານກິນ ບາດນີ້ຄົນລາວກໍກິນຄືກັນເດີ. ເອົາ ທຸກຄົນ ເຮົາກຳລັງຊິເດີນທາງເມືອໄພຈານເນາະ ໄປຈອດໄວ້ໄພຈານ. ດຽວວັນຈັນຄ່ອຍວ່າກັນອີກຮອບໜຶ່ງ ຄ່ອຍເຈລະຈາ ຄ່ອຍເຄຍວ່າຊິເອົາຈັ່ງໃດກັບເຂົ້າພວງນີ້ ເພິ່ນຊິເຮັດຈັ່ງໃດເນາະ. ສອງລຸງແລ້ວບໍ່ຜ່ານ. ແມ່ນ ໄປສອງລຸງບໍ່ຜ່ານພີ່ນ້ອງ ເພິ່ນຊິເຮັດຈັ່ງໃດແລ້ວ. ເຂົ້າທ່ຽງບໍ່ທັນໄດ້ກິນຢູ່ 11 ໂມງແລ້ວ ຫິວເຂົ້າ ສົງໄສຊິໄດ້ກິນອີ່ຫຍັງລະ ມາກິນຢູ່ບ້ານບໍ່ ຫຼືຈັ່ງໃດ? ດຽວຊິໄປເບິ່ງກ່ອນ ເນາະ ໄປເບິ່ງມີອີ່ຫຍັງກໍກິນນັ້ນແຫຼະທຸກຄົນ. ເອົາ ດຽວຄລິບນີ້ ໄກ່ແພງພຸ້ນເວີຍ. ແມ່ນ ໂຕລະ 150 ພຸ້ນ ກິນກໍບໍ່ໝົດຄືເກົ່າລະສອງຄົນ. ໂອ້ຍ ທາງກໍໄດ້ ເຕັ້ນຄັກເຕັ້ນແນ່. ເອົາ ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ ບໍ່ຄ່ອຍສະບາຍປານໃດ ເຂົ້າບໍ່ຜ່ານ.